ສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ເຊິ່ງແລ້ວແຕ່ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ເນາະ. ມື້ນີ້ບ່າວສອນໄຊກະຊິໄດ້ ກ່ອນອື່ນເບິດກະຝາກກົດໄລກົດແຊ ກົດຕິດຕາມບ່າວສອນໄຊເດີ. ມື້ນີ້ບ່າວສອນໄຊກະໄດ້ມາຖ່າຍຫໍຫຼັກເມືອງເນາະ ຢູ່ທີ່ແຂວງອັດຕະປືພີ່ນ້ອງ ລາວໃຕ້. ມື້ນີ້ກະເພິ່ນຊິສະເຫຼີມສະຫຼອງເນາະພີ່ນ້ອງ ຫໍຫຼັກເມືອງ ຄົນກະມາເບິ່ງຫຼວງຫຼາຍພາຍມາກເນາະ ແຕ່ວ່າບ່າວສອນໄຊໄດ້ມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ນີ້ກະສະແດງວ່າງາມເນາະພີ່ນ້ອງເນາະ ອະລັງການງານສ້າງ ເອີ້ນວ່າຫໍຫຼັກເມືອງຂອງແຂວງອັດຕະປືເນາະພີ່ນ້ອງເນາະ ຂອງແຂວງອັດຕະປືຢູ່ລາວໃຕ້. ຄົນມາເບິ່ງກະຫຼາຍພີ່ນ້ອງ ຫຼວງຫຼາຍເນາະ ມາເບິ່ງ ເພາະວ່າທາງນັ້ນກະມີໝໍລຳຊິງພີ່ນ້ອງເນາະ ມີໝໍລຳຊິງ ແຕ່ວ່າບ່າວສອນໄຊບໍ່ໄດ້ໄປ ມັນນັ້ນຫຼາຍເນາະ ບ່າວສອນໄຊກະເລີຍມາຖ່າຍອັບເດດຫໍຫຼັກເມືອງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຖ້າວ່າເຂົ້າມາແລ້ວກະຝາກກົດໄລກົດແຊເນາະພີ່ນ້ອງ ກົດຕິດຕາມໃຫ້ບ່າວສອນໄຊເດີ. ບ່າວສອນໄຊກະໄດ້ມາອັບເດດເນາະ ພີ່ນ້ອງໄດ້ເບິ່ງ ງາມຫຼາຍພີ່ນ້ອງ ເພິ່ນເຮັດສວຍງາມຫຼາຍເນາະ. ຖ່າຍເບິ່ງ ຄືເພິ່ນຊິຈັດງານສະເຫຼີມສະຫຼອງເນາະພີ່ນ້ອງ ຫຼືວ່າສົມໂພດຫໍຫຼັກເມືອງແຫຼະພີ່ນ້ອງ ສົມໂພດພິທີເນາະ ຄົນກະມາເບິ່ງຫຼາຍ ຫຼວງຫຼາຍພີ່ນ້ອງ ເບິ່ງບັນຍາກາດ ຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເພິ່ນກະໄຕ້ໄຟເນາະ ຕອນນີ້ກະງາມພີ່ນ້ອງ ອະລັງການ ຄົນມາເບິ່ງມາຊົມນີ້ກະຫຼາຍພີ່ນ້ອງ ເພາະວ່າເພິ່ນເປີດຊິສະເຫຼີມສະຫຼອງພີ່ນ້ອງ ສະເຫຼີມສະຫຼອງ. ຫໍຫຼັກເມືອງຂອງແຂວງອັດຕະປືເນາະ ຢູ່ລາວໃຕ້ ກະສວຍສົດງົດງາມພີ່ນ້ອງ ອະລັງການງານສ້າງ ເບິ່ງຫຼາຍພີ່ນ້ອງ. ຖ່າຍເບິ່ງ ຊິຖ່າຍເບິ່ງບັນຍາກາດອ້ອມໆເນາະ ພີ່ນ້ອງ ຄົນມາເບິ່ງກະຫຼວງຫຼາຍ. ບັນຍາກາດຄົນຫຼາຍພີ່ນ້ອງ ຖ່າຍບັນຍາກາດ. ເຂົ້າໄປໃກ້ກໍນັ້ນຫຼາຍ. ບັນຍາກາດຂ້າງນອກ. ເປັນມຸມໜຶ່ງທີ່ພີ່ນ້ອງ ງາມດີເນາະ ໄດ້ໄຟ ງາມດີພີ່ນ້ອງ. ນີ້ຄືຫໍຫຼັກເມືອງເນາະ ຂອງແຂວງອັດຕະປື. ຖ່າຍມຸມໄກໄປເລີຍ. ງາມຫຼາຍພີ່ນ້ອງ ຖ່າຍໃຫ້ພີ່ນ້ອງໄດ້ເບິ່ງເດີພີ່ນ້ອງນະ ວ່າຈະຢູ່ຝັ່ງລາວຝັ່ງໄທໃສກໍແລ້ວແຕ່ພີ່ນ້ອງ ມາແລ້ວກໍຊ່ວຍເປັນກຳລັງໃຈບ່າວສອນໄຊແດ່ເນາະ ກົດໄລກົດແຊ ກົດຕິດຕາມ ຖ່າຍເບິ່ງ. ງາມຫຼາຍພີ່ນ້ອງ ຖ່າຍເບິ່ງຫຼາຍໆມຸມເນາະ. ບັນຍາກາດຂ້າງນອກ ນີ້ເປັນເດີ່ນປູກຫຍ້າ. ຖ່າຍເບິ່ງ. ຄົນມາທ່ຽວຫຼາຍ. ໄດ້ເບິ່ງໄດ້ຊົມ. ທ່ຽວຫຼາຍ. ຄົນຫຼາຍ ໄປໃກ້ວົງດົນຕີກໍນັ້ນຫຼາຍພີ່ນ້ອງ. ເອົາ ສຳລັບຄລິບນີ້ເນາະ ບ່າວສອນໄຊກໍຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເດີພີ່ນ້ອງ ຄອມເມັນເຂົ້າມາໄດ້. ນີ້ຄືຫໍຫຼັກເມືອງເນາະ ຂອງແຂວງອັດຕະປື ລາວໃຕ້ ເພິ່ນກໍໄດ້ຈັດງານສະເຫຼີມສະຫຼອງເນາະ ຫຼືວ່າສົມໂພດແຫຼະພີ່ນ້ອງ. ແຕ່ບ່າວສອນໄຊກໍຊິຈົບຄລິບໄວ້ສ່ຳນີ້ເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງ.